ະບາຍດີພີ່ນ້ອງ, ມື້ນີ້ມາພົບມາພໍ້ກັບສາວລາວ ຈັນທິດາ ຈັນທິດາສາວລາວ. ມື້ນີ້ຈັນທິດາຊິພາໄປກວບຈັກຈັ່ນ. ໄປເບິ່ງກັນເລີຍວ່າອຸປະກອນການກວບຈັກກະຈັ່ນຂອງເຮົາມີຫຍັງແດ່. ໄປເບິ່ງກັນເລີຍ. ອຸປະກອນຂອງເຮົາທີ່ຂາດໄປກໍຄືກະຕ່ອງ ແລ້ວກະຂອງໃສ່ຈັກກະຈັ່ນ. ກະຕ່ອງເຮົາກໍໄມ້ຍາວພໍສົມຄວນນີ້ ມັນຈັ່ງໄດ້ກວບຈັກກະຈັ່ນໃຫ້ເຖິງ. ນີ້ ປ່າທີ່ເຮົາມາກວບຈັກກະຈັ່ນກະ ຕອນນີ້ມັນກະຮ້ອງຢູ່. ຕອນນີ້ເຮົາກໍມາຮອດປ່າແລ້ວ ໄດ້ຍິນສຽງຮ້ອງຢູ່ ແຕ່ກໍຍິນບໍ່ຫຼາຍປານໃດ ເພາະວ່າຕອນນີ້ມັນຍັງບໍ່ແດດຄັກປານໃດ ມັນກໍຊິຮ້ອງບໍ່ຫຼາຍປານໃດ. ດຽວເຮົາຫາເບິ່ງກ່ອນວ່າມັນມີຫຼືບໍ່ມີ ຈັກກະຈັ່ນ ຫຼືວ່າແມງອີ. ນີ້ ໂຕແລກຂອງເຮົາກໍຄືໝານເລີຍທຸກຄົນ ໄດ້ໂຕແມ່ມັນຄັກໆເລີຍ. ນີ້ ນີ້ ດຽວຊິໃຫ້ເບິ່ງໃກ້ໆນີ້ ປະມານນີ້ເລີຍ ແມງຈັກກະຈັ່ນ ຫຼືວ່າແມງອີ ປະມານນີ້ເລີຍ. ແຕ່ແມງອີຈະແຕກຕ່າງໄປ ເພາະວ່າມັນເປັນແມງອີເນາະ. ນີ້ ໄດ້ແລ້ວກະໃສ່ຂອງເລີຍ. ໂຕທີສອງກໍຕາມມາຕິດໆ ແຕ່ໂຕນີ້ໄດ້ເປັນແມງອີທຸກຄົນນີ້ ເຫັນບໍ່? ສຽງຮ້ອງມັນກໍຊິບໍ່ຄືຈັກກະຈັ່ນ ເພາະວ່າມັນເປັນຄົນລະແມງເນາະ. ອັນນີ້ຄືແມງອີ ແມງອີຊິໂຕນ້ອຍເດີທຸກຄົນນີ້ ແລ້ວກໍຮ້ອງ ແລ້ວກໍນ້ອຍໆນະ ສີເຫຼືອງໆ ສີສົ້ມບໍ່ຜິດ. ນີ້ ໂຕທີສອງຕາມມາແລ້ວ ເປັນຈັກກະຈັ່ນໂຕຜູ້ນີ້ ນີ້ທຸກຄົນນີ້ ສັງເກດງ່າຍໆເລີຍ ເພາະວ່າມັນຊິຮ້ອງ ແຕ່ສ່ວນຈັກກະຈັ່ນໂຕແມ່ມັນຊິບໍ່ຮ້ອງນີ້. ເອົາເລີຍ ນີ້ ຈັກກະຈັ່ນໂຕຜູ້ທີ່ມີອັນຂ້າງໆນີ້ ນ້ອງນີ້ ອັນນີ້ຄືກິນບໍ່ໄດ້ເດີ ຕ້ອງປິດອອກອັນຂ້າງໆມັນນີ້. ຕອນນີ້ກໍອອກມາຈາກປ່າແລ້ວທຸກຄົນ ມັນບໍ່ໄດ້ ແບບແຫແຮງ ຈັກກະຈັ່ນກະ ຈັກກະຈັ່ນໂຄດເລີຍ ໂຄດແຫ ແມງອີກະແຫ ແນມບໍ່ເຫັນເລີຍທຸກຄົນນີ້ ປ່າ. ອັນນີ້ຄືໄມ້ກວບຈັກກະຈັ່ນເຮົາເອງ. ດຽວຈັນທິດາຊິມານັບເບິ່ງເດີວ່າຈັກກະຈັ່ນຂອງເຮົາໄດ້ຈັກໂຕ ມາເບິ່ງເລີຍ. ນີ້ຄືຂອງຈັກກະຈັ່ນຂອງເຮົາ ຫຼືວ່າແມງອີນັ້ນແຫຼະ. ດຽວມາໄຂເບິ່ງເລີຍວ່າມັນເປັນຈັ່ງໃດ. ນີ້ ທາງໃນກະປະມານສອງສາມໂຕ ດຽວຊິນັບເບິ່ງເດີວ່າຊິໄດ້ຮອດບໍ່ 10. ສອງ ໄດ້ມາແລ້ວສອງ ສາມ ສີ່ ຫ້າ ຫົກ ເຈັດ ນີ້ຈັກກະຈັ່ນ ເຈັດ ແປດ ທັງໝົດນີ້ທີ່ຈັນທິດາໄດ້ກວບມາຄືໄດ້ແປດໂຕ. ມາກວບຈັກກະຈັ່ນເທື່ອນີ້ໄດ້ແປດໂຕທຸກຄົນນີ້ ໄດ້ໜ້ອຍແຮງ ເພາະວ່າຈັນທິດາກໍກວບແບບບໍ່ເກັ່ງປານໃດນະ ເລື່ອງກວບຈັກກະຈັ່ນນີ້. ບາງມື້ກໍໄດ້ເທົ່າ 30 ໂຕຊື່ໆ ຕອນນັ້ນ. ອັນນີ້ກໍຄືໄດ້ສ່ຳນີ້ຊື່ໆ ກໍດີໃຈແລ້ວທຸກຄົນນີ້. ເປັນຈັ່ງໃດແດ່ ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈັນທິດາເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ. ໄດ້ຈັກກະຈັ່ນແປດໂຕທຸກຄົນ.